ຮຽບຮ້ອຍ. ຮຽບຮ້ອຍແລ້ວ. ໂອ້ໂຫ. ໜຶ່ງ ສອງ ໂອ້ ຢູ່ຫັ້ນສີ່ຫ້າໂຕເລີຍ ສີ່ໂຕ ຫ້າໂຕ ຫົກໂຕ ແປດໂຕ ເກົ້າໂຕ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ບ່າວຮຽງຍ່າງມາໄດ້ໜ້ອຍໜຶ່ງແລ້ວ ແລ້ວເປີດຄລິບຢູ່ນີ້ເລີຍ. ມື້ນີ້ກໍຄືພຸ້ນແຫຼະ ຂຶ້ນໄປທາງໃໝ່ ໝ່ອງກົກໝ່ອງໄຮ່ພຸ້ນແຫຼະ ໝ່ອງກົກໝ່ອງໄຮ່ທີ່ບ່າວເດືອນດັກກັບອ້າຍພູຫັ້ນ ເພາະວ່າບໍ່ມີໃຜໄປມື້ນີ້ ບ່າວຮຽງກໍເລີຍລອງໄປຄົນດຽວ. ເອົາ ຈັ່ງໃດກໍໄປລອງໄປລຸ້ນນຳກັນພີ່ນ້ອງ ໄປຕິດຕາມຮັບຊົມໄປພ້ອມກັນ. ໂອ້ຍ ທັນກໍອອກຫຼືບໍ່ບາດນີ້? ສຽງນົກແຊວໆ ແລ້ວເພື່ອຊິໄປຮອດ. ກົກໄຮ່ວ່ານັ້ນແຫຼະ ກົກໄຮ່ນະ. ນົກເຜົາເຂົ້າແລ້ວໂຕໜຶ່ງ. ຕອນບ່າວຮຽງມາຮອດພໍດີກໍສາມໂຕ ເຂົ້າໄປ ເອົາ ພໍດີມັນເຫັນມັນເຮົາຍ່າງ ມັນກະຢາກອອກນະ. ພໍດີຍັງສອງໂຕໃນກົກໄຮ່ ໂຕໜຶ່ງນະອອກແລ້ວ ອອກຈາກກົກເປືອຍ ບ່າວຮຽງຍິງບໍ່ຖືກ ພາກັນອອກເບິດສາມໂຕ. ບັດນີ້ມີແຕ່ກະເລັນເຂົ້າມານີ້ສອງສາມໂຕ ແລ້ວກະນົກກະໂດກ ນົກເປົາ. ແຕ່ວ່າກົກນີ້ນະ ບ່າວຮຽງລືມແລ້ວ ປີກາຍປີຊືນນີ້ເຄີຍດັກ ມັນຍິງບໍ່ໄດ້ ຍິງຍາກ ມັນມີແຕ່ປາຍໄມ້ເປືອຍນະ ໄປສອດໃສ່ນະ ມັນບໍ່ຢາກເຫັນ ຍິງຍາກ ມັນເລີຍບໍ່ຖືກ. ລອງຍິງທັງເບິດນີ້ ນົກກະໂດກນີ້ສາມລູກ ຫາກະໄດ້ໂຕດຽວ ໄດ້ໂຕດຽວກະພຸ້ນ. ຄັນຢູ່ກົກອື່ນລະໄດ້ ຄັນຢູ່ກົກນີ້ລະບໍ່ໄດ້ ມັນບໍ່ເຫັນ. ຍິງກົກນີ້ສອງບາດ ຍິງນົກກະໂດກບໍ່ຖືກ ກົກນັ້ນ. ນົກເຜົາຈະເຂົ້າມາອີກ. ຮຽບຮ້ອຍ. ຮຽບຮ້ອຍແລ້ວ. ໂອ້ໂຫ. ຮຽບຮ້ອຍແລ້ວພີ່ນ້ອງເອີຍ. າເຂົ້າຊ່ຳກົກໄຮ່ ມັນມາເຂົ້າກົກບ່ອນ ບໍ່ເດືອນເວົ້າກັບອ້າຍເວົ້າວານນີ້ນະ. ປາ ໂຕໃຫຍ່ເລີຍ ຍິງບາດໜຶ່ງ ໂອ້ ບໍ່ເຫັນຢູ່ແຕ່ບໍ່ ມັນເຂົ້າກົກນີ້. ວານນີ້ນະ ເຂົ້າສອງໂຕ ກົກນີ້ບໍ່ເດືອນເວົ້ານະ ໄດ້ໂຕໜຶ່ງ ຍັງໂຕໜຶ່ງ ແລ້ວກໍຮອກໝໍຢູ່ນີ້ກໍຫຼາຍເລີຍເດ້. ອັນນີ້ແຫຼະຄືບໍ່ເຫັນໂຟກັສໃສ່ນີ້. ໂອ້ ໂຕຜູ້ຂ້າງໃນ ປາດ ບໍ່ສອດຂ້າງໜຶ່ງ ນີ້ ເອົາມາກິນນະ ແດງໆ. ເຫັນບໍ່ ຕົກຫຼົ່ນເຕັມ. ກົກໄຮ່ຜູ້ຢູ່ພຸ້ນ ບໍ່ເຫັນຢູ່ກົກໄຮ່ ເຫັນປາຍໄປເລີຍ ກົກມັນກິນນະ ເອົາຢູ່ເສີຍ. ໃຫຍ່ກວ່າວານນີ້ຢູ່ຕາມບຶງ ຍິງຖືກໃສ່ໜ້າຜາກ ຖືກໜ້າຜາກ ສອດໃສ່ອຶກ ບໍ່ໄດ້ນົກເປົາ ຍັງໄຄໄດ້ກໍຮອກໝໍ ຮອກນ້ອຍກໍບໍ່ໄດ້ ມັນຢູ່ນະໂຄດສູງເລີຍ ທີ່ຂ້າງໜ້າຈະບໍ່ເຖິງນະ ໂອ້ ສູງອີ່ຫຼີ ໝ່ອງປະມານ 30 ປາຍແມັດພຸ້ນແຫຼະ ສູງອີ່ຫຼີອໍລໍ ກົກບັກໃຫຍ່ ບໍ່ຮູ້ວ່າເປັນໝາກຫຍັງ ມັນກິນແບບບໍ່ເຫັນບໍ່ໄດ້ຍິນເລີຍນະ ມັນເຂົ້າມັນກິນ ແນມມາແລ້ວ ເອົ້າ ເຫັນຫາງມັນຍາວໆ ແມ່ນແລ້ວ ຫາງເປັນເມັດແບບນີ້ ມື້ແລກໄດ້ກໍຮອກອັນນີ້ແຫຼະ ມື້ຂຶ້ນໄປມື້ແລກ ມື້ໄດ້ກໍຮອກ ກໍມາກິນໝາກອັນນີ້ ມາເປັນພວງສີແດງ ຕົ້ນກໍໃຫຍ່ ແຕ່ວ່າຕົ້ນມັນ ຕາມເບິ່ງນະເປັນສະໜວນ ມັນຈະຄ້າຍໆ ຄືເປັນເນື້ອອ່ອນນະ ມັນຄ້າຍໆກັບພວກໄມ້ງິ້ວປ່າ ຄ້າຍກັບໄມ້ງິ້ວບານນະ ມັນເບົາ ຄ້າຍກັບພວກໄມ້ກະພຸງ ແຕ່ວ່າເປືອກມັນນີ້ສ່ວນຫຼາຍເຂົາເອົາໄປເຮັດພວກເຊືອກກະຍັງ ເຊືອກນັ້ນນີ້ ເຊືອກມັດຄວາຍມັດເບນັ້ນ ມັນເປັນເຊືອກໜຽວ ໜາໜຽວນະ ເວລາໄປເຮັດເຊືອກເຮັດຫຍັງນະ. ຄົນແຕ່ກີ້ນະ ເຂົາເຈົ້າມັກເອົາເປືອກມັນນີ້ ຖ້າເອົາເປືອກມັນໄປເຮັດພວກເປັນເສັ້ນເປັນເຊືອກ. ເບິ່ງຄວາມໃຫຍ່ຄວາມສູງນີ້ ໃຫຍ່ນະ ປະມານຫວ່າງ ທາງລຸ່ມນີ້ໜ້າຈະປະມານຫວ່າງ 5 ແມັດ. ວ່ານີ້ເຂົ້າສອງໂຕ ລອງເບິ່ງມື້ນີ້ຍັງຊິເຂົ້າຢູ່ບໍ່. ຄັກແຕ່ນົກເປົາ ນົກເປົານີ້ເຂົ້າຕະຫຼອດເລີຍ ບໍ່ເຫັນຍັງຍິງຖືກໂຕໜຶ່ງ ຂຶ້ນມາແຕ່ເກັບອອກໝໍຍິງໄດ້ໂຕໜຶ່ງ ແລ້ວນົກກະໂດກໃຫຍ່ນະ ນົກກະໂດກໃຫຍ່ກໍຄືນົກກະໂດກອັນກົ້ນແດງ ບໍ່ທັນໄປເກັບ. ນົກເປົານີ້ເຂົ້າຕະຫຼອດເລີຍ ແຕ່ວ່ານົກນີ້ບໍ່ຫຼາຍ ໜ້າຈະປະມານຫວ່າງ 10 ປາຍໂຕ ຫາກເຂົ້າແລ້ວກະມັນຫາບໍ່ເຫັນຫັ້ນນະ ສ່ອງບໍ່ເຫັນ ເຫັນແຕ່ມັນຕີງໄມ້ ຄືຢູ່ເທິງນະມັນຮົກແຮງ. ຕອນນີ້ກໍຄືຢູ່ຕໍ່ໄປປະມານ 8 ໂມງປາຍຊິລົງໄປ ລົງໄປກູ້ມອງກູ້ເບັດ. ໝາກໄຮນີ້ໜ້າຈະບໍ່ເບິດງ່າຍ ແຕ່ວ່າໂຕສຸກກໍສຸກແລ້ວເດ້ ໂຕຍັງກໍຍັງ ມັນສຸກບໍ່ພໍກັນ. ອັນນີ້ຄືສຸກຄັກເລີຍ ໂຕນີ້ຍັງເຫຼືອງໆຢູ່ ແຕ່ວ່າຊ່ຳນີ້ແຫຼະສັດຜູ້ທີ່ມັກກິນນະ ສຸກຊ່ຳນີ້ດຳໆນີ້ມັນກໍບໍ່ມັກ. ຕົ້ນມັນນະ ມັນຕຶບອີ່ຫຼີຢູ່ເທິງ ຍິງບໍ່ຢາກເຫັນ ຍິງໄປນະ ໄດ້ໂຕດຽວ ໄດ້ແຕ່ນົກເປົາໂຕດຽວ ຖືກນະ ກະຫາບໍ່ຖືກເລີຍ ໄປເກັບນົກກ່ອນ. ນົກເປົາ ລ້ວ ສຽງແລ້ວ. ລອງຍິງ ທີນີ້ຍິງບໍ່ໄກ ໄລຍະ 100 ກວ່າແມັດບໍ່ຖືກ. ນົກກະດູກ. ເຮົາມາມື້ແລກນະ ບ່າວເດືອນມາດັກຢູ່ພີ້ ລາວເຈີທັງອອກໝໍ້ທັງບັງຫຼົວ ສ່ວນຫຼາຍບັງຫຼົວຈະກິນດອກອັນນີ້ ດອກໝາກລິງໄຮ. ຕົ້ນນັ້ນ ໂອ້ ແລ້ວກະແມ່ນ ສ່ວນຂອງໝໍ້ນະ ເຂົ້າກົກນັ້ນ ມື້ກີ້ນີ້ ກົກບໍ່ໃຫຍ່ນະ ນີ້ກະກົກໄຮຄືກັນ. ຕອນນີ້ໄດ້ສາມແຕ້ມແລ້ວ ຄຸ້ມຄ່າຢູ່ ຄິດວ່າບໍ່ຄຸ້ມ ມາແຕ່ເຊົ້າ ຢ້ານບໍ່ທັນກະຮອກນະ ເອົາໄປເອົາມາກະເກືອບບໍ່ທັນອີ່ຫຼີ ຍິງບາດດຽວແລ້ວກະພາກັນອອກໄປ ບໍ່ຮູ້ວ່າຕອນເຊົ້າມັນເຂົ້າຈັກໂຕນະ ແຕ່ວ່າບໍ່ຍັງທັນຢູ່ສາມໂຕ. ນີ້ມາເຫັນ ສະແດງວ່າພວກໝໍ້ຍັງເຂົ້າຢູ່ ບັງຫຼົວຍັງເຂົ້າຢູ່ນີ້ ກັດກິນໃໝ່ໆ ມັນເຂົ້າຢູ່ມື້ຄືນນີ້ ໃໝ່ໆໂລດ. ແລ້ວກະລິງໄຮ ໂອ້ ຍັງກັດກິນຢູ່ ສະແດງວ່າເຂົ້າ ບໍ່ໄດ້ມາດັກຄືນນີ້ ບໍ່ໄດ້ມາການ ໄຟສາຍເບິດ. ນີ້ນະ ໂຕມັນກິນນີ້ນະ ກິນໃໝ່ໆໂລດນີ້ ໂຕນີ້ໂຕເກົ່າ ສະແດງວ່າມັນຍັງມາກິນມາເລັມຢູ່ ເພາະວ່າໝາກອັນນີ້ຄ່ອນຂ້າງຈະໃຊ້ເວລາຫຼາຍເດືອນຈຶ່ງເບິດນະ. ມາຫົ່ມໜ້າເອົາ ຍິງນົກກະດູກໄດ້ເພີ່ມໂຕໜຶ່ງ ຕົກຢູ່ພຸ້ນ. ສ່ວນນົກເປົາແມ່ນລອງຍິງອີກສອງບາດກະບໍ່ຖືກ. ນົກເປົານີ້ເຂົ້າຕະຫຼອດເລີຍນະ ເສຍແຕ່ມັນຍິງຍາກ ຄັນບໍ່ນີ້ ໂອ້ຍ ຊ່າງຊິເອົາແລ້ວແຕ່ມື້ເຊົ້ານີ້ ບໍ່ຢ້ານຫຍັງ. ນົກເປົາເຂົ້າຕະຫຼອດເລີຍ ມັນຍິງບໍ່ໄດ້. ບໍ່ເຫັນຂອງໝໍ້ ໜ້າຈະແມ່ນໂຕດຽວ. ມື້ນັ້ນບໍ່ພາເຫັນ ລາວວ່າເລາະແຖວນີ້ ລາວເຫັນສາມໂຕ ຍິງບໍ່ໄດ້. ມັນຕຶບແຮງເລີຍເດ້ ແນມທາງໃດກໍຄືກັນເບິດ. ຫຼັກໆຄືບໍ່ຮຽງໂຟກັສໃສ່ຂອງໝໍ້ນະ ຄັນວ່າອັນອື່ນນີ້ບໍ່ຢາກມາປານໃດ ເພາະວ່າມັນຍິງຍາກ. ໝາກໄຮນີ້ກຳລັງສຸກ ໂຕສຸກ ໂຕເຫຼືອງ ໝາກໄຮຫຼົ່ນເຕັມ ແຕ່ວ່າຄິດວ່າສີ່ຫ້າມື້ນີ້ໜ້າຈະບໍ່ທັນເບິດ. ນົກກະດົກ ນົກກະດົກໃຫຍ່ ນົກນີ້ເຂົ້າຕະຫຼອດເລີຍ ນົກນີ້ບໍ່ຢ້ານຫຍັງ. ໄດ້ເພີ່ມອີກສອງໂຕນີ້ ນົກກະດົກກາງ ຖືວ່າໄດ້ຫ້າແຕ້ມ ນົກກະດົກສາມ ນົກເປົາໜຶ່ງ ຂອງໝໍ້ໜຶ່ງ. ມື້ກ່ອນນັ້ນຍິງນະ ພຸ້ນຕົກຫັ້ນແຫຼະ ມາກັບພັນໄມ້ນະ ໄດ້ບັງຫຼົວມື້ນັ້ນນະ ພັນໄມ້ຍິງໂຕມັນຕົກຢູ່ຫັ້ນໂຕໜຶ່ງ ຫາບໍ່ເຫັນ ມາກັບພັນໄມ້ໂຕນັ້ນນະ. ເມື່ອຍຫາແລ້ວບໍ່ເຫັນມື້ນີ້ ແລ້ວພາກັນກັບ ກັບແລ້ວກໍບໍ່ແຮງຍິງ ຕົກແນວນີ້ ໄດ້ໂຕທີສອງ. ຖອຍກັບແລ້ວນີ້ ຄ່ອຍຫາຍິງທາງລົງພຸ້ນແຫຼະ. ຈັກສຽງຫຍັງຫວ່າງນີ້ ລົງມາເມື່ອກີ້ນີ້ ບໍ່ຮູ້ວ່າເປັນສຽງກະຮອກໝໍ ຫຼືວ່າເປັນສຽງອັນລີງໂຕເມື່ອກີ້ນີ້. ລີງເມື່ອກີ້ນີ້ໂຕດຽວ ໂຕໃຫຍ່ ເຂົ້າໂຕດຽວ ມັນບໍ່ເຂົ້າໄກນະ ມັນຢູ່ປະມານຫວ່າງ 70, 80, 90 ແມັດກັບກົກໄຮ. ມື້ນີ້ບໍ່ມານົກເປົ້າເດ້ ລົງມານີ້ນົກເປົ້າສາມໂຕນີ້ຢູ່ນີ້ ຍິງກໍບໍ່ຖືກ ຍິງຈໍ່ໆໂລດ. ມື້ບໍ່ມານົກເປົ້າ ຍິງນົກເປົ້າຫຼາຍລູກບໍ່ໄດ້. ງານເຮົາພາກັນເຮັດຢູ່ທາງນັ້ນນະ ພາກັນໄອຢູ່ ບໍ່ຮູ້ວ່າໄອຫຍັງ ຈັກສະໝອນກູມອງຫຼືຍັງ ເຮັດແລ້ວກູມອງ 9 ໂມງປາຍແລ້ວ. ກຳລັງຊິລົງນີ້ ຍ່າງເຈີແລ່ນນະນີ້ ຂຶ້ນກຸນີ້ ມັນຈະເຂົ້າກຸນີ້ເທິງເດ້. ເຂົ້າໂກນແລ້ວບໍ່ເຫັນ ໂກນແຕ່ພີ້ ແຕ່ວ່າເຫັນຮອດພຸ້ນ ເຂົ້າໂກນຮຽບຮ້ອຍແລ້ວ. ແລ່ນບໍ່ໃຫຍ່ ແລ່ນປະມານຊ່ຳແຂນ ຄັນແລ່ນໃຫຍ່ທັນຍິງຢູ່ ນ້ອຍ. ມາບໍ່ເດືອນກໍສຸດຄັກແລ້ວ ແຕ່ວ່າມັນບໍ່ຢາກໄປນຳ ບໍ່ເຫັນ. ລົງມາຮອດເຊຮຽບຮ້ອຍແລ້ວ. ຈັກເຮືອໃຜນະ ບໍ່ຮູ້ເຂົາມາຕອນໃດ ມາແຕ່ມື້ເຊົ້ານີ້ບໍ່ ຫຼືຫາກະມານະ ເຮືອນະ ບໍ່ຮູ້ເປັນທີມງານໃດ. ຄັກອີ່ຫຼີ ບັນຍາກາດນີ້ນິ່ງຄັກ ໃບພັດກະປິ່ນບໍ່ໄຫວ ຕິວໆຢູ່. ຕອນນີ້ກັບມາຮອດບ່ອນແລ້ວ ຈັກຜູ້ໃດແດ່ມາຮອດ. ສະບາຍດີສາວມອນ. ສະບາຍດີ. ໃຜແດ່ມາຮອດ? ມາຕາມນ້ຳ ອ້າຍພູ ບ່າວເດີນ ແລ້ວກະອ້າຍເພິ່ນເລີຍ ພັນແອນ. ແມ່ນ. ທັງສອງຄົນທັນມາຮອດ ຕັ້ງແຕ່ບໍ່ພາງພຸ້ນເດ. ໂອ້ ກັບຜູ້ໜຶ່ງ ຂີ້ເມົາ ໄປເກັ່ງອີ່ຫຼີຂີ້ເມົາເນາະ. ເພິ່ນໄປມື້ເຊົ້ານີ້ ເບິ່ງໃນກະເປົາ ໄຫນຢູ່ໄຫນຊິ. ກະເປົາແບບຫາຊື້ບໍ່ໄດ້ ສູ້ຊີວິດກວ່າຄົນນີ້. ເຂົາແກະເອົາເລີຍນີ້. ໂອ້ຍ ຈະມັນລັນທົດຈັງເລີຍ. ກະເປົາກໍ ແຕນແຕນ ອະໄລນີ້ ຢຽບ ຢຽບອຶ່ງ ແອກລົດກະລະເບາະ ເບິດເລີຍອຶ່ງຕາຍນີ້. ເສຍດາຍເລີຍ. ຕາຍເບິດອຶ່ງ. ຕົວກິນມື້ວານນີ້ບໍ່? ຍັງເລີຍ ຢູ່ໃນຖົງ ຍັງອີກບໍ່? ນັ່ງຕົວທີ່ລຸມນີ້ເມື່ອຍ. ໂອ້ ນີ້ເດີ ແຊບ ເຍອະແຍະມາກມາຍເລີຍ. ເບິດເທົ່ານັ້ນ. ໂອ້ ເສຍດາຍອຶ່ງເດ້. ຢ່າໜ້ອຍກໍມື້ແລ້ວ. ມື້ນີ້ກໍຕາຍເບິດນີ້. ເຈົ້າມີເບິ່ງ ເຈົ້າບໍ່ລ້າງ. ລ້າງແລ້ວ ນ້ອງໄຟລົງໄປລ້າງ. ຕົວຕຸ້ຍໆເລີຍ. ອອກເບິ່ງ. ມັນໃຫຍ່ກວ່າມື້ວານນີ້ບໍ່? ພູນັ້ນ ໄດ້ໂລໜຶ່ງ. ອຶ່ງກັນຕາຍເບິດນີ້. ໂອ້ຍ ພີ່ນ້ອງເອີຍນີ້ ເສຍດາຍອຶ່ງເດ້. ຂັງໄວ້ສາມມື້ພຸ້ນ ສາມມື້ສາມຄືນ. ນ້ອງໄປກັບສາວມອນກົວນົກ ລົກຂົນນົກ ຖ້າທີມງານເຮົາ ທີມງານຜູ້ມາຮອດແລ້ວຜູ້ຍັງ. ຮັດຫຍັງກິນມື້ນີ້? ປີ້ງນົກນີ້ແຫຼະ. ປີ້ງນົກນີ້ບໍ່? ເຫັນເພິ່ນເວົ້າວ່າຊິເຮັດສວນຈຳປາບໍ່? ມອງທັນໄດ້ກູ ຄືຊິແມ່ນໄປຢາມມອງບໍ່? ບາງ ໃຜໃດ? ອ້າຍພູ ໄປບາງນ້ອຍຕົວໜຶ່ງ. ໂອ້ຍ ຍັງອີກເດ້. ໃຜໃດນະ? ລະດັບນີ້ແຫຼະ. ໂອ້ຍ ຂ້ອຍຍິງແຕ່ມື້ວານນີ້ ຫາກເກັບແມ່ນດົມມື້ເດີ ແມ່ນເນົ່າແລ້ວບໍ່ຈັກນະ. ນີ້ ໂອ້ຍ ອັນນີ້ແຫຼະຂ້ອຍໄດ້ ຂ້ອຍຍິງວານນີ້ນະ. ສອດໄປເລີຍ. ໂອ້ໂຫຍ ໂອ້ຍ ມັນທັນກາງຄືນ ດີຍິງຕົກ ຍິງກາງຄືນເລີຍ. ແມ່ນ ໄປເກັບເອົາໂຕຂ້ອຍຍິງອັນນີ້ນະ. ເບິດແລ້ວບ່ອນນອນເຮົານີ້. ເຮີ້ຍ ຄືດັງໄຟຢູ່ໃນເລີຍບັດນີ້ ຈະໄດ້ເຮົາກໍຊິກັບ ເຮັດກິນຢູ່ໃນເລີຍ ຍັງຮົ່ມ. ໂອ້ ຕົວນີ້ແຫຼະ ຂ້ອຍຍິງວານນີ້ ຫາເກັບບໍ່ເຫັນ ດອກເຮົາໄປເກັບເອົາ. ບ່າວພັງ ຄົວໄກ່ ເຮັດແນວໃດ? ເຮັດລາບໄກ່ບໍ່ ບ່າວພັງ? ແກງ ແກງບໍ່? ໂດຍ ສົດນ້ຳພໍມີເຫື່ອມີແຮງເມືອ. ບໍ່? ເຂົ້າສົດບໍ່ມີແຮງ? ບໍ່ ບໍ່ມີ. ຕົວບັກໃຫຍ່ເດເນາະ. ແມ່ນ ແລ້ວຈົນເນົ່າແລ້ວ ຂ້ອຍຍິງປະແຕ່ມື້ວານນີ້ ຫາໄປເກັບ. ເຈົ້າຕາຍ ມັນຈະມັນເນົ່າ ຕາຍ. ເປັນຈັ່ງໃດ ອ້າຍເກີດ ໝານບໍ່? ໂອ້ຍ ບໍ່ໝານ ບໍ່ໝານ. ບໍ່ໄດ້ຫຍັງ? ບໍ່ໄດ້ ບໍ່ໄດ້ເຫັນ. ເຫັນເຕັມຕາ. ເຫັນຫຍັງ? ຮອດໝໍ້ນະ. ແຕ່ບໍ່ໄດ້ ແລ່ນຕອນໆໆໄປເລີຍ. ບໍ່ທັນຍິງ. ເປັນໃດ ມາເມືອງນອງ? ໂອ້ ຄັກຢູ່ເດ້. ບັນຍາກາດມັນກະປີນພູຄືເວົ້າແຫຼະ. ປີນຂຶ້ນຮອດຈອມມາໄດ້ກິນນີ້ໄດ. ບໍ່ ສັດລະຫວ່າງອາດສະພອນກັບເມືອງນອງນີ້ ທາງໃດຫຼາຍກວ່າ? ພີ້ເດ້ ມັນມີຮອດໝໍ້ ຫ້ອຍມັນກະເຫັນຫຼາຍ ຫ້ອຍໝູ ຫ້ອຍພຸ້ນນະ ພຸ້ນຢູ່ທີ່ຊັ້ນນະໂລດ. ໂອ້ ຂຶ້ນວານນີ້ຕາເບິ່ງນີ້. ເຈົ້ານະບໍ່ຕ່າງກັບຂ້ອຍເນາະ. ຮະ? ໝານແຕ່ຫ້ອຍ. ເຫັນແຕ່ຫ້ອຍ ເຫັນແຕ່ຫ້ອຍ ເຫັນແຕ່ລົດມັນດຸດ. ຢ່າລາບເດ້ ມື້ໜ້າມາໃໝ່ເດ້. ພາທີມງານມາອີກມື້ໜ້າ ມາຫຼິ້ນນຳອີກ ມາຫຼິ້ນນຳ. ເຈົ້າ ຫຼິ້ນນຳລູກນຳຫຼານແຫຼະ. ຫຼິ້ນນຳທີມງານທາງນີ້. ສະໝອນເຮັດຫຍັງກິນ? ຕົ້ມຜັກ ໂລະຜັກ ໂລະຜັກ. ໂອ້ ຢູ່ປ່າຍັງກິນຜັກກະຫຼ່ຳຢູ່. ຕຳແຈ່ວປາແດກ. ຕອນນີ້ທີມງານເຮົາໜ້າຈະມາຄົບແລ້ວ ລົງໄປຢາມມອງ. ສາມໂຕເລີຍ ສີ່ໂຕເລີຍ. ມອງກະຂາດເບິດ. ຄັກອີ່ຫຼີ ປາໄລ່ໄກ່ນີ້ ໄຂ່ເຕັມໂຕ ເຕັມທ້ອງ. ລົ້ມແຕ່ຫົວເດ້ປານີ້. ລົງເບິດມອງ. ໃບຕອງຫຼາຍ ປາກະຖືກ. ເຫຼືອປານ. ຖືກແລ້ວ ໂອ້ ຖືກແລ້ວດີນີ້ ທ້ອງປຸງ. ໜຶ່ງ ສອງ ໂອ້ ຢູ່ຫັ້ນສີ່ຫ້າໂຕເລີຍ ສີ່ໂຕ ຫ້າໂຕ ຫົກໂຕ ຫົກ ແປດໂຕ ເກົ້າໂຕ ຖືກມື້ນີ້ ຜູ້ທາງລຸ່ມອີກ. ຖືກຄັກອີ່ຫຼີ. ຢ້ານຖືກມື້ກີ້ນີ້ ປົບມາແຕ່ເຂົ້າໄປມື້ກີ້ນີ້ນະ. ບໍ່ ມັນຖືກມື້ຄືນນີ້ ບໍ່ ມື້ຄືນນີ້ກໍຖືກ ມັນບໍ່ກ່ຽວກັບເຂົາຂີ່ເຮືອໄປ. ປາຍາມມັນອອກແບບນີ້ແຫຼະ ມອງຈົນຫຍຸ້ງເບິດ. ປາບູກໍຈະແມ່ນຫຼາຍ ຖືກທຸກເທື່ອ. ຈະປີໃຫ້ຈົນນີ້ ຈົນນີ້ມັກປາບູນີ້ ວ່ານ້ຳລາຍ ຢາກກິນປາບູ ຢາກກິນປີ້ງປາບູ. ເບິ່ງ ກອດກ່ຽວເລີຍນີ້ ປາດ ຊາວເລີຍນີ້. ຍັງເປັນໝົດເລີຍເນາະ. ຄັນເຮົາບໍ່ມາຢາມຕອນແລງກໍຍັງເປັນແນວນີ້ຢູ່ບໍ່? ບາງໂຕເປັນ ບາງໂຕກໍຕາຍ. ບໍ່ຄືຍາມໜາວ ຍາມໜາວໃນຊ່ວງຄ່ຳຄືນກໍບໍ່ຕາຍ. ປາພວກນີ້ນອກຈາກວ່າສູບຕາຍໄວ. ຍາມນັ້ນນ້ຳເຢັນ ຍາມນີ້ນ້ຳອຸ່ນ. ຍັງຢູ່. ເບິ່ງ ມີແຕ່ປາ. ຂະໜາດມອງຂາດຫຼາຍເລີຍເນາະ. ມອງຈົນເບິດເລີຍນະ. ຢ່າວ່າເທື່ອສຸດທ້າຍເລີຍ ໃຊ້ມອງດ່າງນີ້ນະ. ຢ່າໄດ້ມອງສັກສີ່ດ່າງຍາມນີ້ ໂອ້ຍ ປານີ້ ບໍ່ໄຫວ ມອງນີ້ດ່າງລະເກືອບພັນ. ດ່າງໜຶ່ງ 550,000 ດ່າງໜຶ່ງ 600,000. ປານີ້ໄຂ່ເຕັມໂຕເລີຍ. າມໂຕເລີຍ. ສາມຫຼືສີ່ ສາມ. ແຮງອີ່ຫຼີປາໄລ່ໄກ່ ບໍ່ໄດ້ຖືກມັນລະເບິດເລີຍໝໍ້. ຂຶ້ນເບິ່ງ. ໄດ້ຫຼາຍອີ່ຫຼີ. ມາແລ້ວ ຂຶ້ນເລີຍລະ ຊິໄປ ໄປເລີຍ ຊິໄປຫັ້ນເລີຍ. ຖ່າຍເລີຍນະ. ອໍ ເອົາພີ້ເບິ່ງ. ຈັບໄວ້ເລີຍ ກໍຈະມາຖ່າຍ. ແຕ່ສະອອນນີ້ ເປັນມັນເລີຍ. ສອງເທົ່າຂອງມື້ຄືນນີ້ແລ້ວນີ້ນະ. ປາສະກາກໍມີແຕ່ໂຕງາມ ໄດ້ປະມານຫວ່າງ ເບິ່ງ ປະມານ 3 ໂລເນາະ. ເບິ່ງ ເປັນນີ້ 3-4 ໂລນີ້ແຫຼະ. 3-4 ໂລ. ມອງດັງດຽວ ດັງສັ້ນໆ ກ່ອນນະ ມອງຂາດເບິດ. ຄັນໄດ້ມອງຄືໃສ່ແຕ່ກ່ອນຫ້າຫົກດັງນີ້ ໄປຕັດ 10-20 ໂລ. ຮຽບຮ້ອຍແລ້ວ ຢາມມອງ ບັດນີ້ມີແຕ່ຢາມເບັດ ແລ້ວກໍຕິດຕໍ່ຫາເຮືອໃຫ້ເຂົາເຈົ້າມາຮັບ. ບັດນີ້ບໍ່ຮູ້ທີມງານເຮົາເຮັດແນວໃດກິນບັດນີ້. ຕາຍແລ້ວພີ່ນ້ອງເອີຍນີ້ ຍຳຈົນວຸ້ນເບິດນີ້. ປາ ປາສະຫຼາດ ປາເຄິງໄດ້ຍຳນີ້ນະ. ຍັງບໍ່ຕາຍເນາະ. ຄັນສະໂດນີ້ໝຸ່ນເລີຍ ມັນກັດ ກັດໄປກິນເລີຍອັນນີ້ນະ. ຍຳພຸ້ນ ເກືອບກັບເບັດໜ້ອຍໜຶ່ງອັນນີ້ ແຂ້ວມັນນີ້ ລຸ່ມເບັດໜ້ອຍໜຶ່ງ. ແລ້ວມັນເຫັນນັ້ນແຫຼະ ເຫັນແລ້ວເບັດຂາວ. ປາເຄິງບໍ່ໃຫຍ່ ປາເຄິງໃຫຍ່ບໍ່ເຫຼືອ ຍຳຮອດເບັດພີ້ເລີຍ. ເບິ່ງເອົາປາບູໃສ່ ມັນຫຍັງອີກນີ້ນະ ຄືພັນກັນຢູ່. ເບັດຂາດ ປາດ ບໍ່ຮູ້ໃຫຍ່ສ່ຳໃດນີ້ ພີ້ ປາ ນີ້ ຢູ່ດີນະ. ສາຍນີ້ຈົນຂາດ. ເສຍດາຍປາເດ້. ນີ້ມັນປາເຄິງ ຖືກໄກ່ຝັງ ຖືກເບັດເສັ້ນສຸດທ້າຍ ແລ້ວເອົາເບັດໄປເລີຍບັດນີ້. ບໍ່ແມ່ນດອກສະໂດນີ້ ສາຍນີ້ກັບສາຍນີ້ມັນທູກັນແຫຼະ ຂາດ. ພີ້ ມັນກ່ຽວຢູ່ພີ້ກ່ອນ. ຢາມມອງລຽບຮ້ອຍແລ້ວກະຢາມເບັດ ຢາມເບັດແລ້ວເຮົາ ບໍ່ແມ່ນມອງນະ ເຮົາກູ້ ແຕ່ວ່າເບັດເຮົາຢາມຊື່ປະໄວ້ຫັ້ນແຫຼະ. ມາຮອບໜ້າຈະມາເບິ່ງໃໝ່. ເສຍດາຍປາໂຕມັນຫຼຸດກັບປາໂຕມັນຫຍ້ຳຊື່. ໂອ້ຍ ເມື່ອຍເດ້. ເອົາ ຄືພາກັນໂກນແຫຼະ. ໂອ້ ຈົນຕອນນີ້ເວລາເກືອບ 5 ໂມງແລ້ວເດ້ ຈຶ່ງມີຄົນມາຮັບ. ແມ່ກໍຫາສຸດໆແຫຼະ ສັນຍານມັນກໍບໍ່ມີນະ ຢູ່ປ່ານະ ປະສານຫາທາງບ້ານບໍ່ໄດ້. ແລ້ວກໍແມ່ຫາຄົນຂັບເຮືອກໍບໍ່ມີ ຫາຢືມເຮືອກໍບໍ່ມີ ເພາະວ່າເຮືອອ້າຍຕິນະ ທີ່ເຮົາເຮັດເພ ເຮັດເພກໍຄືຕິດກັບໃບພັດມັນນະ ທໍ່ມັນນັ້ນ ໜ້າຈະແມ່ນຫັກ ແລ້ວເອົາທໍ່ເຮົາເມືອມື້ນັ້ນນະ ແລ້ວເຮົາກໍເມືອບໍ່ໄດ້. ໂອ້ ຜິດພາດຫຼາຍຢ່າງພີ່ນ້ອງເອີຍ ຮອບນີ້ ເຂົາເລືອກອາຫານຄຸມຢູ່ ແຕ່ວ່າອາຫານເນົ່າເບິດ ອາຫານນະ ແມ່ນແຕ່ຂຽດກົບປາຫຍັງກໍເນົ່າເບິດ ຕາຍເບິດ ເພາະວ່າມັນຫຼາຍມື້ເດ້ ສີ່ມື້ແລ້ວ. ຜູ້ຕອນນີ້ບອກເຂົາຫຼານມາຮັບ ບໍ່ຮູ້ວ່າຊິຂີ່ໄດ້ເບິດຫຼືບໍ່. ບໍ່ໄດ້ໃຫ້ເຂົາເຈົ້າເອົາທໍ່ເຮືອເຮົາມາ. ບ້ານກັບແລ້ວຕອນນີ້ ກັບບ້ານກັບຊ່ອງ. ເບິ່ງເຄື່ອງຂອງເຕັມມາລີ ຫຼາຍເດ້ເຄື່ອງນີ້. ພີ້ ປາດ ເຄື່ອງນີ້ ເຮືອສ່ຳມື້ນັ້ນໄດ້ຢູ່ ເຮືອສ່ຳມື້ນັ້ນ. ໃຫ້ຫຼານກັບໝູ່ຂອງຫຼານມາຮັບ ຈົນ 5 ໂມງປາຍແລ້ວ. ເພື່ອໄປຮອດກິ່ງລີນນີ້ກໍຄ່ຳແລ້ວນີ້ນະ ມືດແລ້ວ. ໃຊ້ເວລາຂີ່ເຮືອກໍຊົ່ວໂມງປາຍກວ່າຊິຮອດ. ມາເນາະ ເຈົ້າມາເນາະ ຢູ່ຫຼາຍມື້. ມານຄັບ. ສະບູກະ ເຈົ້າເລືອກຂອງສະບູນະ. ຂີ່ເຮືອອອກໄປປະມານຫຼັກເຄິ່ງແລ້ວ ລືມນ້ອງໝາໝົດສາມໂຕເລີຍ ບໍ່ມີຜູ້ໃດຈື່ ມີແຕ່ອ້າຍພູຈື່ຄົນດຽວ. ແລ້ວກັບໄປເອົານ້ອງໝາ ແລ້ວກໍເຮົາກໍຈອດທ່ານີ້ ເພາະເຮືອເຮົາ ຫາງເຮືອແມ່ນເຮົາໃສ່ເຮືອອ້າຍຕິມື້ນັ້ນ. ກໍຜິດພາດຫຼາຍຢ່າງມາລອບນີ້ ທັງເຮັດເຮືອລາວເພແດ່ ຫາງເຮືອຫັກ. ໂອ້ຍ ພີ່ນ້ອງເອີຍ ແລະອາຫານກະເນົ່າເບິດ ນ້ຳກ້ອນເບິດ ເພາະວ່າສາມຄືນແລ້ວ ປົກກະຕິມັນກໍຢູ່ໄດ້ແຕ່ສອງຄືນ ສອງຄືນນີ້ກໍບໍ່ຢາກລອດ ແຕ່ວ່ານີ້ສາມຄືນກັບສີ່ມື້. ເອົ້າ ຈະໄດ້ກະໄປພໍ້ກັນຢູ່ແກ້ງລີນພຸ້ນແຫຼະ ກັບຂຶ້ນຢູ່ແກ້ງລີນ ເອົາເຮືອຊາວບ້ານ ເອົາເຮືອຄົນໃນບ້ານລົງມາຮັບກັບຫຼານ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈ. ຖ້າຕິດຕາມໃນພີຕໍ່ໄປພີ່ນ້ອງເດີ ໃນພີໜ້າພຸ້ນແຫຼະ. ບາຍ.